ອວບໆ ອວບ ນົມໃຫຍ່ ອວບ ແລ້ວກໍອາກາດກໍດີ ວິວກໍງາມ. ແຕ່ບໍ່ມີຄູ່ເນາະ ໜາວເນາະ. ເອີ ບໍ່ມີ ຂາດຄູ່ເນາະ ບໍ່ຖືກ. ເອົາຈັ່ງຊີ້ບໍ່ ເຮົາປະກາດລົງອັນເຟສ ຫຼື ຕິກຕັອກ ປະກາດຮັບອັນແຟນ ຄົນລະຄູ່ເນາະ. ໂອ້ ພໍດີກູກໍໂສດເນາະ. ເອີ ມຶງມັກສະໄຕໃດ? ສະໄຕອວບໆ ອວບ ນົມໃຫຍ່ ອວບ ແລ້ວກໍບໍ່ຕ້ອງຕຸ້ຍຫຼາຍ ພໍດີ ບໍ່ຕ້ອງຕຸ້ຍຫຼາຍ ກົ້ນເອົາໃຫຍ່ໜ້ອຍໜຶ່ງ. ກູນີ້ອັນມັກອັນສະເປັກແບບອັນເຊັກຊີ ເອິກຟູຫູຟິດ ສ່ຳນັ້ນພໍລະ ໜ້າຕາຂາວອວບໜ້ອຍໜຶ່ງ. ໂອເຄເນາະ ຜູ້ສາວຜູ້ໃດອັນເຫັນແລ້ວກໍຄລິບນີ້ນີ້ ເຮົາເປີດຮັບອັນແຟນເນາະ ລະດູໜາວນີ້ ເງື່ອນໄຂກໍຄືອາທິດໜຶ່ງເຮົາສາມາດໄປຫາກັນເທື່ອໜຶ່ງເນາະ. ໄດ້ບໍ່? ອາທິດໜຶ່ງເທື່ອໜຶ່ງເນາະ. ເວລາເຮົາໄປກິນເຂົ້າສັ່ງອາຫານໄດ້ໜຶ່ງຈານເນາະ ແລະເວລາເຊັກບິນເນາະ ເວລາເຊັກບິນຫັ້ນແມ່ນຫານເຄິ່ງ ຄົນລະ 50 50 ເອີ້ນວ່າບໍລິການແຊ ບໍລິການແຊ. ເອົາໄດ້ດີເລີຍຫວາ? ເອີ ເອົາແບບນີ້ແຫຼະ. ເວລາມີຫຍັງກັນຫັ້ນ ຕ້ອງໄດ້ໃສ່ຖົງຢາງຢ່າງໜ້ອຍສາມຊັ້ນຂຶ້ນໄປ. ມີແຕ່ຖົງຢາງ. ແຕ່ວ່າກໍລະນີວ່າບໍ່ຢາກໃສ່ຖົງກໍໄດ້ຄືກັນ ແຕ່ວ່າຕ້ອງໃຫ້ທັງຜູ້ຍິງຜູ້ຊາຍໄປກວດພະຍາດຂອງຕົວເອງເນາະ ຢູ່ໂຮງໝໍທີ່ມາດຕະຖານໃນລາວນີ້ ຫຼືວ່າຈະໄປກວດຢູ່ອັນໄທກໍໄດ້ຄືກັນ. ເວລາຈະມີກັນທຸກຄັ້ງຫັ້ນ ເອົາອັນເອກະສານມາອ້າງອີງວ່າປອດໂປ່ງ ບໍ່ມີພະຍາດເນາະ. ເອົາຕາມນີ້ບໍ່? ໂອ້ ເນາະລຸງເນາະ. ໃຜຊິເອົາມຶງ? ຮະ? ໃຜຊິເອົາມຶງ? ເອົ້າ ກົດຂະໜາດນີ້. ກໍນັ້ນແຫຼະ ເຮົາປະກາດລົງແລ້ວ ຜູ້ໃດມັກກໍຄອມເມັນມາເລີຍ ສົນໃຈມາເລີຍ. ຕາລາຍ. ມີບໍ່? ຄືຊິບໍ່ມີດອກ ໃຜຊິເອົາມຶງເນາະ. ຮະ? ແຕ່ລະວ່າ ເອົ້າ ຍຸກນີ້ຍຸກອັນໂຊຊຽວມີເດຍ ເຂົາປະກາດຫາຄູ່ກັນແບບນີ້ບໍ່ແມ່ນນະ? ບໍ່ແທ້ ບໍ່ເອົາຫຍັງຫຼາຍ ເອົາຕາມທີ່ວ່າຫັ້ນແຫຼະ. ເຮັດແນວໃດກໍຢ່າ ແຕ່ວ່າອົບອຸ່ນ ສະເປັກ. ໂອ້ ເວົ້າແລ້ວຟັນໜາວເລີຍໄດ໋ນີ້ນະ ຫາຄູ່ຢູ່ໄດ໋ນີ້ນະ ຫາຄູ່ຢູ່ໄດ໋ ໂສດມາຫຼາຍປີ 7 ປີໄດ໋ 7 ປີໄດ໋. ເອົາ ຍົກ ຍົກໂລດ ລຳບາກເດີເນາະ ຈະຕະວາຍເດີ.